ເຈົ້າ ສະບາຍດີທ່ານຜູ້ຊົມ ແລະ ຜູ້ຟັງໃນແອັບລາວເຮວ. ພົບກັນອີກເທື່ອໜຶ່ງຢູ່ໃນພະຍາດຂອງຄົນຜູ້ທີ່ເປັນຜູ້ທີ່ມີອາຍຸສູງ. ມື້ນີ້ທ່ານໝໍຈະມາເວົ້າເລື່ອງກ່ຽວພະຍາດຂອງຕ່ອມລູກໝາກ ກັບພະຍາດກ່ຽວກັບຕ່ອມລູກໝາກ ຫຼາຍຄົນອາດຈະຍິນໄດ້ໜ້ອຍ. ສະນັ້ນກໍຈະເປັນສະໜອງຄວາມຮູ້ອັນພື້ນຖານໃຫ້ແກ່ຜູ້ເຖົ້າຜູ້ແກ່ ຜູ້ມີອາຍຸສູງ ເວົ້າລວມ ເວົ້າສະເພາະຜູ້ທີ່ເປັນພະຍາດຕ່ອມລູກໝາກ. ຕ່ອມລູກໝາກກໍແມ່ນຕ່ອມຊະນິດໜຶ່ງທີ່ມັນແມ່ນປະສົມຮ່ວມຢູ່ໃນອະໄວຍະວະເພດຊາຍ ອະໄວຍະວະສືບພັນ ແມ່ນມັນຈະເປັນລະບົບສືບພັນທີ່ຕັ້ງຢູ່ກ້ອງຖົງນ້ຳປັດສະວະ ຢູ່ຊັ້ນລຸ່ມເນາະ. ຢູ່ໃນຫັ້ນມັນຈະມີທໍ່ສົ່ງປັດສະວະ ແລ້ວກະທໍ່ອື່ນໆປະສົມຢູ່ໃນຫັ້ນເນາະ. ເຊິ່ງຢູ່ໃນບົດຄວາມທ່ານໝໍກໍໄດ້ມີພາບພັນລະນາໄປນຳ. ກະປະມານ 25% ຂອງຜູ້ທີ່ມີອາຍຸ 55 ປີຂຶ້ນໄປ ກໍຈະມີບັນຫາຂອງຕ່ອມລູກໝາກ. ອັດຕານີ້ຈະເພີ່ມຂຶ້ນອີກປະມານ 50% ໃນເມື່ອອາຍຸໄວຢູ່ປະມານ 70 ຂອງຄົນເຖົ້າຄົນແກ່ເນາະ. ສະນັ້ນເປັນພະຍາດໜຶ່ງທີ່ມັກພົບຂອງພະຍາດຜູ້ທີ່ມີອາຍຸສູງ. ໄລຍະຕົ້ນໆ ພະຍາດນີ້ສ່ວນໃຫຍ່ກໍຈະບໍ່ມີອາການຫຍັງເນາະ. ເມື່ອພະຍາດມັນຈະຮ້າຍແຮງຂຶ້ນ ຕ່ອມລູກໝາກມັນຈະໃຫຍ່ຂຶ້ນ ຈະເຮັດໃຫ້ມີການບີບແລະກໍຮັດ ເຮັດໃຫ້ການຂັບຖ່າຍປັດສະວະສ່ວນລຸ່ມຂອງຜູ້ເຖົ້າຜູ້ແກ່ຈະມີບັນຫາ ເອີ້ນວ່າຖ່າຍລຳບາກ ແລ້ວກໍປວດ ແລ້ວກໍລຳຄານ. ສະນັ້ນພະຍາດຂອງຕ່ອມລູກໝາກມັນຈະມີຫຍັງແດ່? ອັນທຳອິດ ອັນງ່າຍໆເບົາໆ ກໍຄືການອັກເສບຕ່ອມລູກໝາກ. ອັກເສບຕ່ອມລູກໝາກມັນກໍສົ່ງບັນຫາຕໍ່ທຸກໆເພດໄວ ຂອງຜູ້ມີອາຍຸສູງ. ມັນມີສອງສາເຫດ ອັກເສບຕ່ອມລູກໝາກ ສາເຫດຈາກເຊື້ອແບັກທີເຣຍ ແລະກໍອັກເສບຕ່ອມລູກໝາກເນື່ອງຈາກບໍ່ແມ່ນເຊື້ອແບັກທີເຣຍ. ສອງເຫດຜົນນີ້ກໍແມ່ນສາມາດເຮັດໃຫ້ຕ່ອມລູກໝາກໃຫຍ່ເນາະ ແລ້ວກໍມີລັກສະນະອາດຈະເປັນອະໄວຍະວະທີ່ວ່າຕິດເຊື້ອໂດຍດ່ວນ ຫຼືອາການກາຍເປັນຊຳເຮື້ອ ກໍເປັນໄປໄດ້ເນາະ. ສະນັ້ນບັນຫາຕັ້ງຢູ່ວ່າເຮົາຈະກວດຢ່າງໃດ ແລະຈະຮູ້ຢ່າງໃດວ່າຈຶ່ງວ່າເປັນພະຍາດຕ່ອມລູກໝາກເນາະ. ສະນັ້ນອາການບາງຢ່າງທີ່ມັນພົ້ນເດັ່ນຂອງຕ່ອມລູກໝາກກໍຄື ບັນຫາອັນທີອິດຄືຖ່າຍເບົາຍາກເນາະ ໄປຖ່າຍເບົາເລື້ອຍໆ ໂດຍສະເພາະຕອນໃນຍາມກາງຄືນ ແຕ່ຈະຮູ້ສຶກວ່າບໍ່ສາມາດຂັບຖ່າຍປັດສະວະອອກໄດ້ ແລ້ວກໍຖ່າຍອາດຈະເຈັບເນາະ. ສະນັ້ນວິທີກວດແມ່ນຈະກວດ ໜຶ່ງ ໄປຫາທ່ານໝໍເນາະ ມີອາການຄືໄດ້ກ່າວມາເທິງ ແລ້ວຕ້ອງໄປຫາທ່ານໝໍ ທ່ານໝໍຈະໃຊ້ວິທີກວດອັນທີ່ເໝາະສົມ ແລະຈະມີບາງອັນທີ່ກວດໄດ້ງ່າຍ ເປັນຕົ້ນວ່າ ກວດດ້ວຍເຄື່ອງອັນຕຣາຊາວ ຖ້າໜັກໄປໜ້ອຍກໍອາດຈະເປັນກວດດ້ວຍ CT ຫຼືວ່າດ້ວຍບັນຫາອື່ນ. ອັນນັ້ນແມ່ນຮູບການອັກເສບ. ຖ້າໄປໜັກກວ່ານັ້ນ ມັນຈະມີພະຍາດໜຶ່ງທີ່ໜັກໄປກວ່ານີ້ ເອີ້ນວ່າເປັນມະເຮັງຕ່ອມລູກໝາກ. ສະນັ້ນ ຄັນວ່າຂຶ້ນເປັນຊື່ຂອງມະເຮັງ ແລ້ວມັນຈະຂະຫຍາຍຕົວຢ່າງໄວ ແລ້ວມັນຂາແຜ່ໄປທາງບັນຫາອື່ນ ເປັນຕົ້ນ ທໍ່ນ້ຳຢາງເຫຼືອງ ແລ້ວກໍກາຍເປັນບັນຫາທີ່ຫຍຸ້ງຍາກສຳລັບສຸຂະພາບ ແລະເປັນນາບຂູ່ເຖິງຊີວິດໄດ້. ສະນັ້ນ ຄິດວ່າບັນຫາອາການທີ່ກ່າວມາເທິງນັ້ນ ຖ້າຫາກພໍ່ແມ່ ພໍ່ເຖົ້າແມ່ເຖົ້າ ປູ່ແມ່ຍ່າ ພໍ່ປູ່ ບໍ່ມີແມ່ຍ່າ ພໍ່ປູ່ ຄົນຜູ້ຊາຍເພດໃດທີ່ວ່າຮູ້ສຶກເປັນຮູບແບບນັ້ນເນາະ ກໍຄວນໄປກວດ ເພື່ອບົ່ງມະຕິໃຫ້ຮູ້ແຕ່ຫົວທີ. ສະຫຼຸບແລ້ວ ຕ່ອມລູກໝາກອັກເສບ ຫຼື ຕ່ອມລູກໝາກໃຫຍ່ ເບື້ອງຕົ້ນອາດຈະບໍ່ເປັນອັນຕະລາຍ, ແຕ່ຖ້າເຮົາບໍ່ຮູ້ຈັກຮັກສາ, ບໍ່ໄປກວດ, ບໍ່ມີການເຝົ້າລະວັງທີ່ເບື້ອງຕົ້ນ, ພະຍາດຈະເປັນພະຍາດທີ່ຮ້າຍແຮງ, ອາດຈະເປັນຜົນກະທົບຕໍ່ການດຳລົງຊີວິດກໍເປັນໄດ້. ຄລິບນີ້ທ່ານໝໍກໍຂໍຝາກໄວ້ໃຫ້ທ່ານຜູ້ຊົມຜູ້ທີ່ມີອາຍຸສູງ, ເພດຊາຍທີ່ມີບັນຫາທາງດ້ານຕ່ອມລູກໝາກເນາະ, ສະນັ້ນຄວນໄປກວດດ້ວຍວິທີທີ່ງ່າຍດາຍ ແລະກະໝັ່ນຕິດຕາມ ແລະ ກວດຕົວເອງ ແລະ ມີການລະບົບການກິນ ແລະ ຮັກສາອັນທີ່ເໝາະສົມ. ຄລິບໜ້າທ່ານໝໍຈະມາເວົ້າເລື່ອງບັນຫາພະຍາດຂອງຜູ້ເຖົ້າຜູ້ອາຍຸສູງອີກ ເພື່ອເກີດຜົນປະໂຫຍດໃຫ້ແກ່ຜູ້ເຖົ້າຜູ້ແກ່ເນາະ. ຈາກຄລິບນີ້ຂໍຝາກຄວາມສະບາຍດີ, ຝາກໃຫ້ຄວາມສຸຂະພາບຂອງທ່ານເປັນສິ່ງທີ່ຍອດຍິ່ງ. ຂໍຂອບໃຈ.